ສະບາຍເລີພີ່ນ້ອງ. ປ້າ ນ້ອມຈາກທີ່ກໍມັນຈຶ່ງພໍເພຍເອັດອື ມັນຈຶ່ງຍິ້ມຈຶ່ງອຶ້ງບໍ່ ໄປໂລນແຕກຈາກທີ່ຈະມື ປລອກເປັນເລກເປັນສ່ວນປລອກ. ມາປຸນຂີ້ນ້ອມລໍຊ້ຳເມືອງສາລະລຸຍແຫຼະ. ແຕ່ກ່ອນອື່ນໝົດເນາະ ກໍຂໍເຄົາລົບ ແລະ ນັບຖືທາງທ່ານຄຳພຸຍເນາະ ເປັນຜູ້ການນຳວຽກພະເຢຊູ ທີ່ເຄົາລົບ ແລະ ນັບຖື ນັບຖືມາຍັງເນາະ ກໍນັບຖືທ່ານວັນເນາະ ປກສ ເມືອງ ທີ່ເຄົາລົບ ແລະ ນັບຖື. ນັບຖືມາຍັງກໍນັບຖືທາງອຳນາດການປົກຄອງ ແລະ ກໍເຖົ້າແກ່ແນວໂຮມທີ່ມາຮ່ວມວຽກບຸນຄຣິສມາດ ທີ່ເຄົາລົບ ແລະ ນັບຖື. ແຕ່ວ່າສະເພາະບ້ານນ້ຳຕັນເນາະ ແຕ່ວ່າແມ່ນມີສອງສາສະໜາ ອັນທີໜຶ່ງເຊື່ອສາສະໜາເຢຊູ ອັນທີໜຶ່ງນີ້ເຊື່ອສາສະໜາຜີເນາະ ແມ່ນມີສອງສາສະໜາ. ແຕ່ວ່າເລື່ອງວຽກບ້ານ ແຕ່ວ່າມີການສາມັກຄີເນາະ ມີການສາມັກຄີ ມີການຮ່ວມໄມ້ຮ່ວມມື. ສອງນີ້ວຽກພັກວຽກລັດ ເກັບພາສີອາກອນ ແຕ່ວ່າບໍ່ມີການຄ້າງ ແຕ່ວ່າລອຍແຕ່ລະປີ ສະເພາະບ້ານນ້ຳຕ່ຳຂອງພວກເຮົາ. ແຕ່ວ່າບໍ່ມີຫຍັງເນາະ ແຕ່ຢາກມີຄຳຄິດຄຳເຫັນແນວນັ້ນເນາະ ແຕ່ວ່າການສະເໜີຜິດພາດກໍຂໍໂທດຂໍອະໄພ ແຕ່ວ່າແມ່ນກໍຈື່ຈຳກຳແໜ້ນເນາະ. ແຕ່ວ່າໝົດທຸກທ່ານ ບໍ່ວ່າທ່ານຍິງທ່ານຊາຍ ບໍ່ວ່າຜູ້ນຳ ແຕ່ວ່າມີສຸຂະພາບເຂັ້ມແຂງ ເຮົາຫັນໝັ້ນຍືນຜາສຸກ ແລະ ເຊັ່ນຕົວໃນຄອບຄົວໄທນີ້ ໝົດທຸກທ່ານເນາະ ຂໍຂອບໃຈເນາະ. ກໍຂໍຂອບໃຈເນາະ ທາງປະທານແນວໂຮມບ້ານ ກຸ່ມອອມຕຳອີ ທີ່ເພິ່ນກ່າວຄຳອວຍພອນ ກໍຊົມເຊີຍ ແລ້ວກໍຕໍ່ຍອດຈະເມືອງການທີ່ຮັບຄຳອວຍພອນຈາກອາຈານເນາະ ກໍເຊີນອາຈານຄຳພຸຍທີ່ຈະຮັບຄຳອວຍພອນເນາະ ຂໍເຊີນ. ໂອເຄ ສະບາຍເລີຍ ຕື່ມໄວ້ເທື່ອພີ່ນ້ອງ ມາເລີຍກໍຂອບກອງຂອບພະຍາມສຳລັບປະທານແນວໂຮມທີ່ເກືອນອວຍພອນ ແລະ ສິ່ງກະເມີທີ່ກະເມີພົນເລີຕໍ່ກຸ້ງຕໍ່ຄາງ ທີ່ກໍພ້ອມທີ່ຈະປະຕິບັດ ແລະ ພ້ອມທີ່ຈະນຳໃຊ້ ແລະ ພ້ອມທີ່ຈະຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ຖ້າອີໄປຊ່ອຍກຸ້ງຄາງອີ ມາເມີຈະຊ່ອຍ. ນັ້ນກໍຄືຂອບໃຈສຳລັບປະທານແນວໂຮມ ທ່ານບຸນມີ ທີ່ເພິ່ນໄດ້ເລົ່າ. ນັ້ນກໍຄືຖ້າສິ່ງກະເມີທີ່ກະເມີແນວເລີ ອີກໍຈະນຳສືບຕໍ່ ແລະ ຢ່າແຕ່ງແນວຄົນນີ້ເລື້ອຍໆ. ຖ້າເກັບປາກການຄ້າງຄາ ຕໍ່ຍອກໍຈະບຸນຄ້າງຄາກວ່າທີ່ ອັນນີ້ກໍບໍ່ສິ່ງທີ່ອີປາດຖະໜາ ແລະ ອີສິ່ງທີ່ອີຈຸເມັດເລື້ອຍໆ. ສະນັ້ນກໍຄືຖ້າຄົນທີ່ເລົ່າອີກໍຈະແຕ່ງແນວຄົນນີ້ ນັ້ນກໍຄືຈະພັນທະຕໍ່ກຸ້ງຕໍ່ຄາງ ແລະ ຮ່ວມໄມ້ຮ່ວມມືສາມັກຄີ ພວກເຮົາຈະອານ້ອງອາແກ້ວ ອາງານຂອງກຸ້ງຂອງຄາງອີກໍຈະພ້ອມທີ່ຈະແຕ່ງເຕັມທີ່. ຄືນີ້ກໍຄືສິ່ງທີ່ຂ້ານ້ອຍເພິ່ນຈະເລົ່າ ແລະ ຕາງໜ້າພີ່ນ້ອງໂດຍທຸກຄົນ. ນັ້ນກໍຂໍພະເຈົ້າຈະຊົງອວຍໄຊພອນບັນດາການນຳ ແຕ່ອີອຸນຢັດເລີເພີສະມາຍ ສຸຂະພາບຮ່າງກາຍ ອຸນຢັດໂດຍການຊົງນຳພາຊຶ່ງກັນຈາກພະເຈົ້າ. ຂໍພະເຈົ້າອວຍພອນ. ພີ່ນ້ອງທີ່ຮັກ ດາວອົງປຣີສຸຂີເຈົ້າ. ຕໍ່ຍອຈະປ່ຽນບັນຍາກາດອີກພີ່ນ້ອງ. ເມື່ອຍແລ້ວວະ ຈຸເບີມາແລ້ວວະ ເມື່ອຍແລ້ວເນາະ ຈຸໃຫຍ່ການສະແດງກັນຕາທີ່ແນ່. ບັດນີ້ຈະລວດທຸກຢ່າງເລີຍເດີບັດນີ້ເນາະ ມ່ວນຍາວເລີຍບັດນີ້ເນາະ. ຫຼັງຈາກນີ້ຈະເບີມາ ເບີມາແລ້ວເນາະ ລາຍການຕໍ່ເນາະ. ນີ້ກໍມ່ວນຕໍ່ໝົດມື້ ສະກີມື້ຄຣິສມາດຂອງອີກໍຍັບໝົດມື້ແລ້ວ. ຕ້ອງແຕ່ງວຽກແຕ່ງການເມື່ອລະ. ກີ້ມາບົດເພງເນາະ ຈາກບັງລາສາຄຣິສຕະຈັກນະຄອນຫຼວງ ນະຄອນຫຼວງ ບັງຣອດ ໂດຍລົດໄຟ ລົດຍົນ ໄມ່ກໍບໍ່ແນ່ ບັງລາສາຖ້າເພື່ອນຮ້ອງເພງ ແລະ ກາຍເດກໍຈະເສຍໃຈ ເພາະວ່າລົດຊ້າພໍສົມຄວນພີ່ນ້ອງ. ຊື່ເພງລະສັບປ່ຽມຮັກເນາະ ຂໍເຊີນເນາະ ຂໍເຊີນຜູ້ທີ່ຈະຮ້ອງເພງເນາະ ເພງພິເສດຈາກພາກສ່ວນນະຄອນຫຼວງວຽງຈັນເນາະ. ຂໍສຽງກັນຕາທີ່ແດ່ພີ່ນ້ອງ ຂໍສຽງກັນຕາທີ່ແດ່. ມາຍົກມື ສະໄໝເລີຍພີ່ນ້ອງເອີຍ ອຳມ່ວນ ຫຼືວ່າອຳກູດລະເມີຍກະຂໍໂທດ ຂໍໂທດພ້ອມ. ອາເມນ ຂອບຄຸນພະເຈົ້າ. ເບິ່ງລາວຊະ ຮ້ອງນຳພໍ່ຂະໜາຍເດີ ດຽວຊິຍາດເວລາພີ່ນ້ອງເນາະ ເພາະວ່າດຽວພີ່ນ້ອງຈະຄຽດນະ ດຽວພີ່ນ້ອງຈະຄຽດ. ກໍນີ້ກໍເໝິດລາຍການກ່ຽວກັບການສະແດງຈາກ ການຮ້ອງເພງຈາກຄຣິສຕະຈັກນະຄອນຫຼວງເນາະ ອີກຈາກນະຄອນຫຼວງ ຕໍ່ຍອດອີກທີ ແຍ່ງການສະແດງຈາກພາກສ່ວນຄຣິສຕະຈັກວັງໄຮ. ພ້ອມແລ້ວບໍ່ ຄຣິສຕະຈັກວັງໄຮ? ໂອເຄ ພ້ອມ. ຂໍສຽງກັນຕາຕີແດ່ພີ່ນ້ອງ. ຕ້ອນຮັບຄຣິສຕະຈັກວັງໄຮ ການສະແດງພີ່ນ້ອງມາກພີ່ນ້ອງເນາະ. ແລ້ວກໍສຳລັບພີ່ນ້ອງຄົນເມືອງທີ່ວ່າ ໂອ້ ຄິດລາວສາຕິຈະຕ້ອງສະແດງ ແຕ່ວ່າໂອປະຕາ ລາວກໍຂໍເຊີນ ຂໍເຊີນດະລາຍການກີເລີຍ ເພື່ອວ່າຈະຈັດຕື່ມຕື່ມເບາະ ສຳລັບມື້ທີ່ປະທັບການສະແດງ ຄຣິສຕະຈັກວັງໄຮ. ໂອ້ຍ ເບຍສະອຶ້ງມັນມັງເຮີ. ຫຼັງຈາກຄຣິສຕະຈັກວັງໄຮແລ້ວ ຈະຕໍ່ດ້ວຍຫ້ອງພັກຫຼັງລຳ ອັນຫ້ອງພັກຫຼັງລຳກຽມ ແລ້ວກໍຜູ້ໜຶ່ງອາສາຄົນໜຸ່ມຄຣິສຕະຈັກອົມຕຳເນາະ ອາເພງແມ່ນບໍ່? ຖ້າເນາະ ອາເພງແລ້ວກໍກຽມປະໄວ້ເລີຍເນາະ ເພາະວ່າຫຼັງຈາກນີ້ແລ້ວກໍຈະຕໍ່ເລີຍພີ່ນ້ອງເອີຍ. ບັດນີ້ ຈັນຊິຂໍກ່າວຍ້ອນເຖິງອົງແມ່ມາລີ ຜູ້ຄົນທຳຄວາມດີບໍ່ ຕັ້ງແຕ່ຕອນທີ່ນ້ອງໜຸ່ມພຸ້ນນະ ສະໄໝທີ່ນ້ອງໜຸ່ມ ຕອນທີ່ນ້ອງເມືອງດາວເຕັ້ນ. ເອົາ ພີ່ນ້ອງ ຕໍ່ຍອດອີກທີ ທີ່ແຍ່ງລາຍການພິເສດຈາກຫ້ອງພັກວັງລຳ ພ້ອມແລ້ວບໍ່? ໂອເຄ ພ້ອມແລ້ວ ກັນຕາຕີເອົາໄດ້ແນ່ພີ່ນ້ອງ. ອີວ່າທີ່ແຍ່ງກໍແຍ່ງຢ່າງດຽວເລີຍ ອີພອນຜູ້ຊາຍເດ້. ໄທເດ້. ໂຕຍອຍຈະເມືອຄຣິສຕະຈັກ ອົມຕຳຄົນໜຸ່ມ ຈະລວດທັງບົດຟ້ອນ ແລະກໍເພງບາດດຽວເລີຍເນາະ. ຂໍເຊີນຄົນໜຸ່ມຄຣິສຕະຈັກອົມຕຳແດ່. ພ້ອມແລ້ວບໍ່? ພ້ອມກໍຢູ່ທີ່ນີ້ມັນພັນທາເອົາເດ້. ຂໍເຊີນເລີຍພີ່ນ້ອງ ຂໍເຊີນເລີຍ. ດຽວພີ່ນ້ອງວັດລຸຍ ພີ່ນ້ອງທູປິດແລ້ວເດ້. ບໍ່ຍັງ ກີ້ຄອນເສີດຟຣີພີ່ນ້ອງ ຄອນເສີດຟຣີ ປິດຄ່າເນາະ. ແຕ່ວ່າເມືອແຕ່ຄົນເບຍຊຶ້ງອຶ້ງ ມັນເພາະໜ້າ. ດິສໂກ້. ມ່ວນບໍ່ ເບຍບໍ່ພີ່ນ້ອງ? ເພງດິສໂກ້ ພີ່ນ້ອງຢູ່ຮຽນ ຮຽນນຳນ້ອງ ຄັກສະເໝີ ກໍຈະຮຽນຫຍັງ ເປັນເບືອນມັນນ້ອງບໍ່? ໂຕຍອຍຈະເມືອຄຣິສຕະຈັກວາງໄຫ້ ເມືອງລາວຊາ ຖ້າອຸ່ນເພງບໍ່ຄົບ ຖືໄມ້ຄ່າເດີນທາງອີກ ປາໂທ້ ໂອ້ ກໍຈຸປົງເລີຍແນ່ນອນນີ້. ຂໍເຊີນຄຣິສຕະຈັກວາງໄຫ້ເນາະ ທີ່ຈະລຳສາລະວັນ ຂາດຽວ ສາລະວັນຂາດຽວ ແມ່ນບໍ່? ໂອເຄ ກັນຕາຕິດເອົາແນ່ໆ ພີ່ນ້ອງ. ຫຼັງຈາກແລ້ວຄຣິສຕະຈັກວາງໄຫ້ແລ້ວ ຄົນໜຸ່ມຄຣິສຕະຈັກອົມຕຳຈະຮ້ອງເພງກຽມຂຶ້ນເລີຍເດີ. ຍິ້ມແດ່ພີ່ນ້ອງເອີຍ ຍິ້ມ ຍິ້ມ ນັກສະແດງຍິ້ມ. ລາລົງສາລະວັນລາລົງ. ເອົາອີກ ເອົາອີກ. ມື້ໜ້າເອົາເຈົ້າຮຽນພ້ອມບໍ່? ອະດີດນັກຟ້ອນນະ. ຕໍ່ຈາກຈະເມືອການຮ້ອງເພງຈາກພາກສ່ວນຄົນໜຸ່ມຄຣິສຕະຈັກອົມຕຳເນາະ ຂໍເຊີນ. ຢ່າຕະເມີດູ. ໄຂກວາດລະກີ. ໄຂກວາດ ໄຂກວາດລະກີ. ໃນຂະນະທີ່ນ້ອງຮ້ອງເພງ ພໍ່ຂໍຮ້ອງເພງເດີພີ່ນ້ອງເດີ ເພາະວ່າລາຍການນີ້ກໍເປັນລາຍການທີ່ຈະຕ້ອງມ່ວນຊື່ນເຕັມທີ່ເນາະ ເພາະວ່າຮູ້ສຶກວ່າກໍໃນຍາມຈອກໆແຈກໆຕະລຸຍແລ້ວເດ້. ຮ້ອງເພງວ່າຊັ້ນເດ້ ຝຣັ່ງໂຊໂຢເລີຍບັດນີ້. ກີ້ນ້ອງມາອຸ່ນເຄື່ອງ ເຮັດລາຍການປິດ ດຽວເອເຈໄກອຸ່ນອີກ ຕຸມເບາະເນາະ ກະເຕັ້ນຕຳເຕັມທີ່ຈົນຈຸລຸຈຸຣຽງພຸ້ນແຫຼະເນາະ. ແຕ່ວ່າກ່ອນອື່ນທີ່ຈະລາຍການຕ່າງໆ ດຽວລາຍການຕໍ່ຍອດຈຸເມີ ລາຍການມອບຂອງຂວັນເນາະ ທີ່ວ່າທາງການບ້ານເນາະ ທີ່ຈະຂອງຂວັນມອບອຸ່ນທາງຄຣິສຕະຈັກເນາະ ຂໍເຊີນ. ມອບຂອງຂວັນເນາະພີ່ນ້ອງເນາະ ຖ້ານ້ອງອ້າງບໍ່ ອ້າງບໍ່? ໂອເຄ ລໍແປັບໜຶ່ງເນາະ. ສະບາຍດີພີ່ນ້ອງ. ທາງເອ ທາງຄະນະປົກຄອງຈະເອົາຂອງຂວັນພາກັນທາງຄຣິສຕະຈັກອົມຕຳນີ້ ເມື່ອຂອງຂວັນແນ່ໆ ກ້ອຍໆ ລໍ ກໍຈະມອບອຸ່ນ. ພີ່ນ້ອງ ຕັ້ງທີ່ເປັນຈັງຫວະ ພີ່ນ້ອງ ມືອາກ້ອງຖ່າຍແດ່ ມືອາກ້ອງ ອາກ້ອງຖ່າຍແດ່ ຖ້າເບີບໜຶ່ງເດີ ດຽວຈະກົດຕາກ້ອງ ດຽວເບີບໜຶ່ງ ໂອເຄ ເບີບແລ້ວ ໂອເຄ ຂອບໃຈ ຂໍພະເຈົ້າອວຍພອນ. ຂອບໃຈສຳລັບຫ້ອງການບ້ານທີ່ເພິ່ນຂອງຂວັນອຸ່ນກັບຄຣິສຕະຈັກເດ ແຕ່ຕ້ອງຂໍອະໄພສຳລັບຄຣິສຕະຈັກອີກ ສຳລັບປີທີ່ນັ້ນກໍຄືອີວ່າອຸ່ນກັບກຸ່ມກາງເດ ນັ້ນກໍຂໍອະໄພ ຂໍໂອກາດໜ້າ ໃນປີໜ້າຈັ່ງໄປ ບາງເທື່ອອາດຈະຈັດຈ້າງລຳໂພງບໍ ກໍເປັນໄປໄດ້ ຕໍ່ໜ້າປີໜ້າ ນັ້ນກໍຄືຂໍໂທດຂໍອະໄພສຳລັບຕໍ່ກຸ່ມຕໍ່ຂ້າງ ກໍຂໍພະເຈົ້າອວຍພອນ ຢ່າເລີກເພື່ອລຳສຸຂະພາບຮ່າງກາຍ. ໂອເຄເນາະ ນ້ອງອ້າງບໍ? ໂດຍ ແຕ່ວ່າຂໍເຊີນທ່ານຄຳປຸຍເນາະ ແຕ່ວ່າສະເພາະເຖົ້າແກ່ແນວໂຮມຂອງບ້ານເນາະ ຢາກມີຄຳຂວັນນຳເລັກນຳນ້ອຍ ແຕ່ວ່າການສາມັກຄີນຳກັນເນາະ. ຕັດທີ່ເປັນຈັງຫວະພີ່ນ້ອງ ໂອເຄ ຖ່າຍຮູບເລີຍນະ ກົດຖ່າຍຮູບເລີຍ ກົດຕົກເມື່ອ ສີແດງ ເຈົ້າ ສີແດງ ໜຶ່ງ ສອງ ສາມ ໂອເຄ ໂອເຄ ຮຽບຮ້ອຍເນາະ. ກໍຂອບຄຸນພະເຈົ້າເນາະ ແລະກໍຂໍຂອບໃຈທາງອຳນາດການປົກຄອງໃນໂຮມບ້ານ ທີ່ວ່າຂອງຂວັນແຍ່ກ້ອຍ ມອບອຸ່ນຄຣິສຕະຈັກເດອີເນາະ ຕໍ່ຍອດຈະເມີການກ້າວ ລາຍການຕໍ່ຍອດຈະເມີການກ້າວຄຣິສຕະຈັກເນາະ ກໍຂໍເຊີນສິດຍາພິບານກ້າເນາະ ທີ່ຈະວ່າກ້າວ ແຈ້ງຂ່າວ ຄຣິສຕະຈັກເນາະ ສິດຍາພິບານກ້າ ນຳມືໂດ ສິດຍາພິບານກ້າ ນຳມືໂດ ສິດຍາພິບານ ນຳມື ສິດຍາພິບານກ້າ ນຳມືໂດ. ທ່ານສິດຍາພິບານກ້າ ຕາຍັນອີກສຳລັບລາຍການ ເມື່ອລາຍການສະແດງອີກລາຍການສຸດທ້າຍຂອງການສະແດງ ຫຼັງຈາກນີ້ຈະເມີການແຈ້ງຂ່າວເນາະ ຂໍເຊີນຄຣິສຕະຈັກວັງໄຮ ຂໍສຽງກັນຕາທີ່ເຮົາເຕແນ່. ພ້ອມແລ້ວບໍ່ ຄຣິສຕະຈັກວັງໄຮ? ເມືອລະອອງໂຊໂຍແລ້ວຈຳລອດເດ້ ນີ້ກໍຈະໄໝ້ບໍ່ຄືນແລ້ວບັດນີ້. ເພງກີ້ເພງລາວຊາຍຢູ່ໃສກໍຂໍໃຫ້ພະເຈົ້າອວຍພອນເນາະ ແຕ່ລະມື້ກໍຂໍພະເຈົ້າອວຍພອນ. ຂອບຄຸນພະເຈົ້າເຮີ້ຍ. ໂອ້ຍ ແຍງນ້ອງລອງກີ້ ໂຊໂຢ ໂອ້ຍ ແຍງໂຕ ຄົນແອບຮັກນ້ອງລອງກີ້ແລ້ວແຍງນະ. ແມ່ນບໍ່? ຄວາມຈິງແມ່ນບໍ່? ນັ້ນ ຄວາມຈິງທີ່ເປີດປະຕັດສິນ. ຄຣິສຕະຈັກມົກບອຍຈະເອົາເພງພິເສດບໍ່? ຄຣິສຕະຈັກມົກບອຍ ຄືວ່າລົດຄືຢູ່ໃດ ຫຼືວ່າຈຸນີ້ຕິບໍ່? ຫວາ ເອົາບໍ່ ຫຼືບໍ່ເອົາ? ລາຍການຕໍ່ຍອດລະໄດ໋ ປະເຮີ້ຍ. ລາຍການຕໍ່ຍອດຈະເມືອການກ້າວຄຣິສຕະຈັກເນາະ. ຂໍເຊີນສິດຍາພິບານການທີ່ວ່າຈະກ້າວຄຣິສຕະຈັກເນາະ ປະກາດແຈ້ງຂ່າວເນາະ ຂໍເຊີນ. ສະບາຍເລີຍທຸກຄົນ ນີ້ຮອດເວລາຈິແຕງເມີ ເພິ່ນມາ ອີແຕງວຽກກໍຕ້ອງເພິ່ນມາ ແຕງເມີແນວກໍຕ້ອງເພິ່ນມາ ແຕ່ກະນີ້ແນວຊິແຈ້ງຂ່າວ ແລ້ວສະຖານທີ່ທີ່ຈະເພິ່ນມາ ແລ້ວຊະ ບ່ອນເວີກບ່ອນຈະເພິ່ນມາ ອັນນ່າ ສຳລັບອັນນ່າ ບັນດາອາຈານ ແລ້ວກໍອຳນາດການປົກຄອງ ເຖົ້າແກ່ແນວໂຮມ ບັນດາຜູ້ນຳໂລດຊຸມຄົນ ອາດຈະຂຸດເພີດຂ້າງນ້ຳດັກຫຼວງ ແລ້ວກໍລານນ້ອຍ ຂຸດເພີດຂ້າງລານນ້ອຍ ເພາະລານນ້ອຍນອກອາຄານເທນີ້ ເພາະໂລດຕົວລານນ້ອຍນີ້ ສົມກ່ອນເມື່ອກ່ອນເທ ຂຸດນອກຂຸດເພີດຂ້າງລານນ້ອຍ ແລ້ວຫຼັງຈາກນີ້ຄົນທົ່ວໄປຈະເພິ່ນກີ້ ເພິ່ນລະຈະມາດາຄຣິສຕະຈັກກີ້ ຫຼືຄຣິສຕະຈັກອື່ນ ຫຼືຍົກມາໄດ້ແຮມ ທີ່ຮອດມາແຍ່ງມຸສກີ ຢາກຂາຍ ເພິ່ນມາກ້າແລ້ວຄ່ອຍຂາຍ ເພິ່ນເຕີເຢາະ ໄປຈາກນີ້ ແລ້ວກັນກ່າວມາແຈ້ງເຂົາອັນນີ້ ເຂົາເລີຍບັດນີ້ ຂອບຄຸນພະເຈົ້າ. ເວົ້າເລື່ອງລົດເລື່ອງມາແລ້ວກໍຮູ້ສຶກຈະເບື່ອມາແລ້ວເດ້ພີ່ນ້ອງເອີຍ. ລາຍການນີ້ກໍມາລາຍການເລກທີ່ສຸດທ້າຍແລ້ວພີ່ນ້ອງ ກໍນະ ທີ່ໂອມາພິທີກອນນະ ນຳໂດຍລາຍການນະ ເມື່ອກີ້ ຖ້າເມື່ອຜິດພາດຕ້ອງຂໍໂທດຂໍອະໄພ ໂດຍສະເພາະລາຍການຖ້າຫາກຈັດພິ ທ່ານກໍບໍ່ຢາກເມືອ ເພື່ອມາກັນລຸຍຕໍ່ບັດນີ້ເນາະ. ພີ່ນ້ອງໄປລຸຍຕໍ່ ແລ້ວກໍຂໍອວຍໄຊໃຫ້ພອນ ອັນພີ່ນ້ອງລຸຍຈຸມລໍຊຸມຄົນ ຢ່າເລີເມີສະບາຍ ລໍເລີກເລີເມີຍເນາະ. ຕະປີເມເຣນເຣືອມ ກໍຂໍພະເຈົ້າຊົງອວຍພອນ ເຣ ອັນນາ ອາເປລເນາະ ອາເປລອາຣາງວ່າຊັ້ນຊະເນາະ ເລື່ອງລະພຸນະກິນກະຕ່າງເນາະ ເບິ່ງເລົ່ານະນີ້ ແຕ່ວ່າທີ່ກໍເລົ່າເພື່ອນເນາະ ສຸຂະພາບເຂັ້ມແຂງແຮງຄຣັງ ເຮັດເລີເບີສະມາຍມັນເບິ່ງເລົ່າ ເມື່ອອາຈຸອາວາຕະປີມັງກໍ ປີເມກໍ ສຸຂະພາບທີ່ຮ່າງກາຍ ອັນກໍເລີເນາະ ເກີດເກີນອັນມັນກູດຈຸດຈຸດມັນ ສະມິງເນາະ ເນາະ ເມື່ອກໍຢ່າພີ່ນ້ອງ ລາຍການສຸດທ້າຍຈະເມື່ອລາຍການປິດ ອະທິຖານປິດ ແລ້ວກໍ ເມື່ອອະທິຖານສຳລັບອາຫານເດີ ລາຍການປິດ ຫຼັງຈາກທີ່ອະທິຖານປິດແລ້ວ ສຳລັບແຂກກໍສາມາດທີ່ຈະກູດລອງກວງຕາມທີ່ເລື່ອງແຈ້ງນັ້ນ ຈາກນີ້ອີກຈະຮ້ອງເພງລາເນາະ ລາຄຣິສມາດ ລະເມີທີ່ຈຸເຕັ້ນຈຸຟ້ອນ ແລ້ວກໍລຳວົງແຖວກໍໄດ້ໂລດ ເນາະ ຂໍເຊີນຜູ້ດູແລທິດເນາະ ທີ່ຈະອະທິຖານປິດລາຍການ ແລ້ວກໍອະທິຖານເບີຊຶງເບີຊຶງມາ ຂໍເຊີນເນາະ ຜູ້ປົກຄອງທິດເນາະ ທີ່ຈະອະທິຖານ ຜູ້ດູແລເນາະ ເຮົາຖືກ ຜູ້ດູແລທິດເອົາ. ອໍ ສະບາຍເລີ ຊຸມພົນ ລົງມາແຕ່ແຮມ ຮອດເວລາ ແຕ່ພີ່ນ້ອງກໍທີ່ຢູ່ເພື່ອມາ ບາງໂລຍ ຕັ້ງແຕ່ຊອດຈົນຮອດທີ່ນີ້ ບາງຄົນກໍຈຸບວດ ບາງຄົນກໍປຽນເບີ ເອົາມັນທະຍອ ກໍຂອບໃຈ ແລະ ພີ່ນ້ອງໂລຍ ຊຸມຄົນ ໃຄ່ຮ່ວມບຸນຄຣິສມາດ ງານບຸນຄຣິສມາດ ປີ 2024 ແລະ ວັນທີ 22 ຂໍພະເຈົ້າອວຍພອນໂລຍຊຸມຄົນ ແລະ ເຖົ້າແກ່ ແລະ ນາໂຮມ ແລະ ອຳນາດອັນປົກຄອງ ແລະ ປກສ ບ້ານເມືອງຮຸນ ຮອດຮ່ວມ ຂໍພະເຈົ້າອວຍພອນ ສັນຕິສຸກ ແລະ ພະເຈົ້າຊົງນຳ ແລະ ໂລຍຊຸມຄົນ ຍົງມາແທນອີກ ໃຄ່ຮ່ວມບຸນຄຣິສມາດ ຮັບມືສິກຂີ ຂໍພະເຈົ້າອວຍພອນ ບຸນພີ່ນ້ອງອີກ ຮ່ວມເລື່ອງເຍາະທີ່ອະທິຖານ ປິດລາຍການທີ່ອີກ ແລະ ອະທິຖານເພື່ອ ແລະ ສົ່ງເພື່ອສົ່ງມາ ສາທຸການໃນພະເຈົ້າ ພະບຸດ ພະວິນຍານ ຂໍພະເຈົ້າອວຍພອນ ຂໍພະເຈົ້າອວຍພອນ ພົນປະທານທຸກສິ່ງ ພະເຈົ້າອາລິດອຳນາດຄຸ້ມຄອງຮັກສາຕະຫຼອດປອດໄພ ແລະ ພົນອະພິມານສະຕານຍັນຊົ່ວໄພ ປິດຂວາງຊີວິດທີ່ອີກ ມົງກອນລົດຈົມຄົນເຕັມພະເຈົ້າ ຂໍພະເຈົ້າອວຍພອນ ພົນປະທານທຸກສິ່ງ ແລະ ບາງຄົນບາງສັງຫາຍ ແລະ ເຈເລືອກລາຄາຈາກ ແລະ ເຈໄພງອນອນອົມ ແລະ ບາງຄົນກໍຈະຫຼຸດຫຼັງຖານະ ຍ້ອນນອນຕະຫຼອດປອດໄພ ແລະ ຜູ້ເອົາອຸປະສັກມາຫາເມື່ອເກີດເກີນ ຂໍພະເຈົ້າອວຍພອນແຈ່ມແຈ້ງ ແລະ ງອດຄອງທີ່ນອນນ້ອຍຢອດເສຂາຍ ຂໍພະເຈົ້າອວຍພອນ ພົນປະທານທຸກສິ່ງ ພະເຈົ້າອາລິດອຳນາດຄຸ້ມຄອງຮັກສາ ຂໍພະເຈົ້າອວຍພອນ ສັນຕິສຸກ ແລະ ພະເຈົ້າຊົງນຳ ຂໍພະເຈົ້າອວຍພອນ ແລະ ຈະຮັບປະທານອາຫານ ແລະ ຈະເມືອຜັກໝີ່ສີ່ໃບ ແລະ ຈະເມືອແຈ່ວເມືອຈຸ ຈະເມືອເມືອຕອນການຊົງນຳພະເຈົ້າ ແລະ ພວກນາພີນາໂຟເລືອສະລາ ແລະ ພຸດອະພິມານສະຕານຍັນຊົ່ວໄພ ປິດຂວາງຊີວິດທີ່ອີກ ແລະ ຈົ່ງແຈ່ມແຈ້ງສົ່ງເພື່ອສົ່ງມາ ແລະ ກຳລັງສັນຊ່ວຍ ແລະ ພົນອາຍາເມື່ອຍາເມົາ ເພິ່ນອະພີນາໂຟເລືອສະລາ ຂໍພະເຈົ້າອວຍພອນ ພົນປະທານທຸກສິ່ງ ແລະ ພະເຈົ້າອາລິດອຳນາດຄຸ້ມຄອງຮັກສາ ຄົນອັນວອນອະທິຖານ ແລະ ມອບລາຍການສຳລັບມື້ສິບເດືອນ ອູນ ແລະ ພະນາມພະເຈົ້າ ອາແມນ ພະເຈົ້າອວຍພອນ. ຂໍເຊີນອາຈານຄຳພຸຍ ຂໍເຊີນອາຈານຄຳພຸຍທີ່ຈະອະທິຖານເພື່ອອຳນາດການປົກຄອງນະ. ໂອເຄ. ອັນນ່າ ຂອບໃຈສຳລັບແຂກທີ່ໃຄ່ຮ່ວມອີກ ແຕ່ວ່າທີ່ຢູ່ຂອບໃຈເປັນພິເສດ ນັ້ນຄືຂອບໃຈສຳລັບອັນນຳການນຳ ໂດຍສະເພາະຄືຈຳນວນເຖົ້າແກ່ແນວໂຮມທີ່ໃຄ່ຮ່ວມອີກ ແລະ ພິເສດກວ່າຄືນີ້ກໍຄືສຳລັບກອງຫຼອນບ້ານ ແລະ ປ້ອງກັນບ້ານທີ່ຊ່ອຍແຍກຄວາມເປັນລະບຽບຮຽບຮ້ອຍ ໂດຍສະເພາະເລື່ອງລົດຍານພາຫະນະຕ່າງໆ ໂດຍການສຳເລັດເສັດສິ້ນຈົນເຖິງເວລາທີ່ຈະປະອາມອນ ຊິຕອບບຸນແທນຄຸນແຕ່ພໍ ນັ້ນກໍຄືຈະຂໍພະເຈົ້າອວຍພອນ ພວກນາສຸຂະພາບແຂງແຮງທີ່ຂາຍຈາກອົງພະຜູ້ເປັນເຈົ້າ ພະເຈົ້າອວຍພອນເດີ ກອງຫຼອນກຸ້ງ ທີ່ທະຍອຍຮັກສາຄວາມເປັນລະບຽບຮຽບຮ້ອຍ ນັ້ນກໍຂໍພະເຈົ້າອວຍພອນພວກເຮົາທຸກຄົນ. ນີ້ກໍເໝືອນຄຳອວຍພອນຈາກອາຈານເນາະ ທີ່ອວຍພອນທາງອຳນາດການປົກຄອງທີ່ວ່າດູແລຄວາມປອດໄພ. ເພາະສະນັ້ນສຳລັບຄົນໜຸ່ມເນາະ ໜ້າທີ່ໃນການທີ່ຈະແຕ່ງຊຸບເບີຊຸບມາ ກໍເລີ່ມເລີຍ ແລ້ວກໍເຍາະຕາມສະຖານທີ່ຕ່າງໆເນາະ ຈະລະເບີດແຂກ ບາງຄົນກໍສາມາດທີ່ຈະເຍາະເລີຍ. ອີກຈະໄກຮ້ອງເພງປິດລາຍການເນາະ ຂໍເຊີນຄົນໜຸ່ມທີ່ຈະຮ້ອງເພງ ມວຍບາດເພງ ຫຼັງຈາກນີ້ໄປເພີ່ມມາພີ່ນ້ອງນະ ເມື່ອຊິເຕັ້ນຊິຟ້ອນ ແລ້ວກໍຟ້ອນເຕັ້ນເລີຍເນາະ ເມື່ອຊິເຕັ້ນກໍເລີ່ມເລີຍ. ຄົນໜຸ່ມແມ່ສະຕຣີ ບຸລຸດ ມາເບິ່ງກໍແລ້ວແຕ່ ພີ່ນ້ອງເອີຍ ຮ້ອງເພງລາຄຣິສມາດພີ່ນ້ອງ.